ບາງທີລຸກເຮົາອາດຈະເປັນລຸກແບບວ່າແຮງໆ ຈັ່ງຊີ້ບໍ່? ເຄີຍມີຄົນເວົ້າບໍ່? ກະນິດໜຶ່ງ ກະແບບແຕ່ງໂຕກະແຕ່ງປ່ຽວນິດໜຶ່ງ ບໍ່ຄ່ອຍເປັນຄົນລຽບຮ້ອຍປານໃດ. ເມື່ອກີ້ເຫັນຍ່າງຫຼາຍຮອບເລີຍ. ໂດຍ ແມ່ນແລ້ວ. ໃຜຄອມເມັນໜັກກວ່າໝູ່? ເອື້ອຍຕອດ ຫຼືວ່າເອື້ອຍນ້ອຍ? ເອື້ອຍນ້ອຍຄອມເມັນ. ໂດຍ. ໝັ້ນໃຈບໍ່? ບໍ່ປານໃດ. ຄິດວ່າເຮົາເຮັດບໍ່ໄດ້ດີຫວາເມື່ອກີ້? ພະຍາຍາມເຮັດເຕັມທີ່ແລ້ວ ໜ້າຈະໄດ້. ໝັ້ນໃຈເນາະ? ໂດຍ ໝັ້ນໃຈ. ໂດຍ ຂອບໃຈ.ເຕັ້ນຫຼາຍ. ຄະນະກຳມະການເພິ່ນມີຄອມເມັນແນວໃດແດ່? ເພິ່ນກໍບອກວ່າໃຫ້ແບບປັບປຸງເລື່ອງສຸຂະພາບນະ ແບບເວລາຍ່າງຫຼັງຈະກົງຢູ່ ໃຫ້ແບບອອກກຳລັງກາຍໃຫ້ຫຼາຍໆ ປະມານນີ້. ທີ່ໄດ້ຍິນເພິ່ນບອກວ່າໃຫ້ໄປ fit and firm ຫຸ່ນມາອີກ. ແມ່ນ ບອກໃຫ້ຟິດຂຶ້ນຫຼາຍກວ່ານີ້. ແລ້ວປົກກະຕິເດ ເຮົາໄດ້ມີການຫຼິ້ນຟິດເນັດອີ່ຫຍັງ? ມີຫຼິ້ນຢູ່ ກະກຳລັງເລີ່ມຫຼິ້ນ. ໝັ້ນໃຈຈັກເປີເຊັນ? 80. ໂດຍ ຕື່ນເຕັ້ນຫຼາຍ. ເມື່ອກີ້ນີ້ເຫັນສະແດງຄວາມສາມາດພິເສດສະເພາະໂຕ ຄືການສະແດງລະຄອນ. ໂດຍ ໂດຍ. ຄືຫຍັງ? ບົດຫຍັງນີ້? ແບບເປັນຜູ້ຮ້າຍ ແບບອິດສາໝູ່ ແບບຄ້າຍໆວ່າແບບມີຄວາມຄຽດແຄ້ນພະຍາບາດສູງປະມານນີ້. ກຳລັງໃຈຮ້າຍຢູ່. ໂດຍ ແບບເຂົາເຈົ້າມາເຮັດໃຫ້ແບບອິດສາເຂົາເຈົ້າ ຢ້ານເຂົາເຈົ້າໄດ້ດີລື່ນປະມານນີ້. ແລ້ວເປັນຈັ່ງໃດ? ອ້າຍປ໋ອງລາວສົ່ງບົດໃຫ້? ສົ່ງບົດໃຫ້ດີ. ນ້ອງໄດ້ຮັບແບບອາລົມໄປໄດ້ຕໍ່ສູງເລີຍ. ອັນນັ້ນກໍຄືເປັນຄວາມສາມາດພິເສດຂອງເຮົາເລີຍທີ່ສາມາດສະແດງລະຄອນໄດ້. ໂດຍ. ໝັ້ນໃຈຈັກເປີເຊັນ? ມື້ນີ້ອາດວ່າປະມານ 80 ເຖິງ 100. ໂດຍ ໂດຍ. ຕື່ນເຕັ້ນເນາະ. ຕື່ນເຕັ້ນຢູ່ຫວາ? ຕື່ນເຕັ້ນຢູ່. ເຄີຍໄດ້ຍິນວ່າເຄີຍເດີນແບບມາແລ້ວຕົວະ? ໂດຍ ເຄີຍ ແຟຊັ່ນວີກປີກາຍ ກໍເປັນປະສົບການຄັ້ງໜຶ່ງ. ເພາະວ່າເດີນແບບກໍບໍ່ມີບົດເວົ້າ ມີແຕ່ເດີນໂຊຊົງຜົມ ຫຼືວ່າເສື້ອຜ້າຢ່າງດຽວເນາະ. ກໍຮູ້ສຶກຕື່ນເຕັ້ນ. ແລ້ວກຳມະການວ່າຈັ່ງໃດເດ? ກຳມະການກໍບອກ ໂດຍ ບອກໃຫ້ຟິດຫຸ່ນຕື່ມ ຍັງຈ່ອຍໂພດ. ຍັງຈ່ອຍຢູ່ເນາະ. ຈ່ອຍຢູ່ ເພາະວ່າໄດ້ຍິນວ່າສູງຮອດແມັດ 82. ໂດຍ ແມັດ 82. ເພິ່ນເອົາອ້າຍປ໋ອງມາທຽບເລີຍ. ໂດຍ ກໍບໍ່ກ້າ ຄວາມສູງກ້າທຽບຢູ່ ແຕ່ວ່າຄວາມຫຼໍ່ກໍບໍ່ກ້າທຽບຫຼາຍ. ວ່າຊັ້ນ. ອ່ະ ໝັ້ນໃຈຈັກເປີເຊັນ? 70 ເນາະ. 70 ເນາະ ອີກ 30 ເຜື່ອໃຈໄວ້. ໂດຍ. ເອົາ ຖາມບາງຄົນເດີ. ໂດຍ ຂອບໃຈ. ສະບາຍດີ. ຮູ້ສຶກຕື່ນເຕັ້ນ ຕື່ນເຕັ້ນຢູ່. ເພາະວ່າມື້ນີ້ຄະນະກຳມະການເຂັ້ມງວດບໍ່? ກະຄິດໄວ້ຢູ່ ກັບຢູ່ບ້ານກະຄິດໄວ້ຢູ່ວ່າຕ້ອງເຂັ້ມງວດຄືເກົ່າ. ຫຼັງຈາກກັບໄປມື້ວານນີ້ໄດ້ກຽມຫຍັງມາ? ກຽມ ສ່ວນຫຼາຍກໍຈະເປັນເລື່ອງຄວາມໝັ້ນໃຈຫຼາຍຂຶ້ນ ມີຄວາມໝັ້ນໃຈຫຼາຍຂຶ້ນກວ່າຮອບອອດິຊັນມື້ວານ. ໂດຍ. ແລ້ວ ກໍຄິດວ່າໜ້າຈະເປັນການເວົ້າ ຫຼືວ່າການ ແມ່ນໆ ທັກສະທີ່ເຮົາມີ ແມ່ນ ກໍຕ້ອງ 100 ຢູ່ແລ້ວ ເພາະວ່າຕ້ອງຄວາມໝັ້ນໃຈຢູ່ແລ້ວ ຕ້ອງ 100 ເລີຍ. ແລ້ວຄິດວ່າເຫດຜົນໃດຄະນະກຳມະການເຖິງຈະເລືອກເຮົາ? ເຫດຜົນວ່າ ຄິດວ່າເດີ ຄະນະກຳມະການເລືອກເຮົານະ ຄິດວ່າເປັນຍ້ອນຫຍັງ? ຍ້ອນເຮົາສະແດງອອກໄດ້ດີບໍ່ ຫຼືວ່າເຮົາມີຄວາມໝັ້ນໃຈ ຄິດວ່າ ກໍຄິດວ່າບໍ່ ເພາະວ່າເຮົາກໍເຮັດດີທີ່ສຸດແລ້ວ ກໍຄິດວ່າບໍ່. ໃຈ. ເຈົ້າເນາະ ຂ້າພະເຈົ້າຊື່ນາງ ວິລະພອນ ແກ້ວດວງປັນຍາ. ຂ້າພະເຈົ້າຊື່ນາງ ສິລິພອນ ພິມມະສອນ. ຊື່ ເນລະມິດ ໄຊປັນຍາ. ສຳລັບມື້ນີ້ເນາະ ພວກເຮົາມີຄຳຖາມຈະມາຖາມຜູ້ເຂົ້າປະກວດເນາະ. ມື້ນີ້ເປັນມື້ທີສອງແລ້ວນະ ຮູ້ສຶກວ່າຈັ່ງໃດເນາະ? ສຳລັບນ້ອງເອງເນາະ ມີຄວາມຕື່ນເຕັ້ນຫຼາຍ ແລ້ວກໍຄິດວ່າຈະທຳສິ່ງທີ່ວ່າກຽມພ້ອມມາທຸກຢ່າງໃຫ້ມັນໄດ້ດີທີ່ສຸດ ແຕ່ວ່າ ມີແຕ່ວ່າຊ່ວງນີ້ຕື່ນເຕັ້ນຫຼາຍເນາະ ເວົ້າຫຍັງບໍ່ອອກເລີຍ ແລະ ອີກຢ່າງໜຶ່ງກໍມີແຕ່ວ່າຕຽມເຂົ້າຫ້ອງ ອັນນັ້ນ ອອດິຊັນ ແລ້ວອອກມາແລ້ວຈຶ່ງຟັງຜົນວ່າຈະເປັນຈັ່ງໃດເນາະ. ສຳລັບນ້ອງເອງມີຄວາມຕື່ນເຕັ້ນຫຼາຍ ແລະ ມີຄວາມໝັ້ນໃຈ ແລະ ຊິກ້າວເປັນຊຸບເປີໂມເດວ 2016 ຂໍຂອບໃຈ. ໂດຍ ເພາະວ່າເວທີນີ້ຫັ້ນຄັດເອົາບຸກຄະລິກກະພາບ ແລະ ກໍລັກສະນະທ່າທາງ ບໍ່ແມ່ນແຕ່ຄວາມງາມເທົ່ານັ້ນ ໂດຍ ຕື່ນເຕັ້ນຫຼາຍ. ສຳລັບມື້ນີ້ມີຄວາມໝັ້ນໃຈຈັກເປີເຊັນໃນການແຂ່ງຂັນ? ຫຼັງຈາກມື້ວານເນາະ ຜ່ານເຂົ້າຮອບມາ ມື້ນີ້ຄິດວ່າ 100 ສຳລັບນ້ອງແມ່ນ 100. ຕ້ອງ 100 ເປີເຊັນເນາະ ຄັນບໍ່ 100 ນີ້ບໍ່ກ້າມາ. 100 ເປີເຊັນ ຕ້ອງໄດ້. ສຳລັບມື້ນີ້ກຽມໂຕມາດີຫຼາຍປານໃດເນາະ? ສຳລັບນ້ອງຄິດວ່າພ້ອມ ແລ້ວກໍເຕັມ 100. ເຮັດໃຫ້ດີທີ່ສຸດ ໂດຍ ນ້ອງກໍຈະເຮັດໃຫ້ດີທີ່ສຸດ ແລະ ກຽມໂຕກຽມໃຈມາເພື່ອຈະຮັບຕຳແໜ່ງໃຫ້ໄດ້. ຂອບໃຈຫຼາຍໆ. ເຈົ້າ ຂອບໃຈ.